ຢູ່ໃນມົງຄຸນ 38 ຂໍ້ທີ 3 ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ບູຊາບຸກຄົນ ຫຼືວ່າສິ່ງທີ່ຄວນບູຊາ ເປັນມົງຄຸນສູງສຸດໃນຊີວິດ. ສະນັ້ນຈຶ່ງວ່າຢາກແຍກຄຳວ່າການບູຊາກັບຄຳວ່າມົງຄຸນ. ມົງຄຸນແມ່ນຫຍັງ? ເພິ່ນກໍກ່າວວ່າ ມົງຄຸນນີ້ແມ່ນວ່າຄວາມຈະເລີນ, ຄວາມກ້າວໜ້າຂອງຊີວິດ ຫຼືວ່າຄຸນງາມຄວາມດີ ເອີ້ນວ່າມົງຄຸນ. ເຫດເກີດແຫ່ງມົງຄຸນນີ້ ຖ້າຍ້ອນໄປໃນສະໄໝ ເອີ້ນວ່າຫວນຄືນໃນສະຕະວັດທີ 26 ມີອອກຕົນຍາດໂຍມຢູ່ປະເທດອິນເດຍພຸ້ນແຫຼະ ເພິ່ນເອີ້ນວ່າຊົມພູທະວີບ. ຄັນເວົ້າໃຫ້ເຂົ້າໃຈງ່າຍ ບໍ່ໄລ່ລາຍວ່າແຖວອິນເດຍ ປະເທດອິນເດຍເນາະ ມີຄົນກຳລັງ ເອີ້ນວ່າຕື່ນໂຕໃນການດຳລົງຊີວິດ ພາກັນຕື່ນໂຕ ແລ້ວກະເລີຍວ່າສົນທະນາກັນ ລົມກັນ ວ່າຄຳວ່າມົງຄຸນ ຄວາມຈະເລີນກ້າວໜ້າຂອງຊີວິດນີ້ ຄວາມສຸກຂອງຊີວິດນີ້ ເຫດແຫ່ງຄວາມສຸກ ຄວາມຈະເລີນ ມັນແມ່ນຫຍັງ? ທຸກຄົນກໍຢາກຮູ້ ຢາກຮູ້ຍ້ອນວ່າຢາກປະຕິບັດໃຫ້ມັນຈະເລີນກ້າວໜ້າ ກໍເລີຍສົນທະນາກັນໄປຫຼາຍຢ່າງ ຫຼາຍຢ່າງ ສົນທະນາກັນໄປ. ບັດນີ້ກໍເລີຍມີຄູທັງຫົກສະໄໝນັ້ນ ຫົກຄົນ ກໍເລີຍຕ່າງຄົນກໍຕ່າງວ່າ ຄວາມຄິດເຫັນຂອງເຈົ້າຂອງຫັ້ນຄັກເປັນມົງຄຸນ. ກໍເລີຍຜູ້ໜຶ່ງກໍກ່າວວ່າ ຮູບງາມໆເປັນມົງຄຸນເດ້. ເຫັນຮູບງາມໆ ໄດ້ເບິ່ງແຕ່ສິ່ງທີ່ດີທີ່ງາມ ກໍຈະຈະເລີນຫູຈະເລີນຕາ ກໍຈະເປັນມົງຄຸນເດ້. ຜູ້ທີສອງກໍສະເໜີວ່າ ຮູບນີ້ກໍຍັງບໍ່ຄັກ ຕ້ອງແມ່ນສຽງມ່ວນໆ ໄດ້ຟັງສຽງມ່ວນໆ ຄືເຮົາຟັງເພງມ່ວນໆ ຫຼືໄດ້ຟັງສຽງຄົນເວົ້າມ່ວນໆ ເປັນມົງຄຸນ. ຜູ້ທີສາມສະເໜີວ່າ ໂອ້ ສຽງກໍຍັງບໍ່ຄັກ ຕ້ອງແມ່ນກິ່ນຫອມໆ ໄດ້ກິ່ນຫອມໆ ກໍເປັນມົງຄຸນເນາະ. ຜູ້ທີສີ່ສະເໜີວ່າ ໂອ້ ຕ້ອງແມ່ນລົດຊາດແຊບໆ ໄດ້ກິນແຊບໆ ເຮັດໃຫ້ເປັນມົງຄຸນ. ຜູ້ທີຫ້າກໍສະເໜີຂຶ້ນມາວ່າ ຕ້ອງແມ່ນ ເອີ້ນວ່າໄດ້ຢູ່ບ່ອນດີໆ ສຳຜັດນິ້ມນວນ ຈຶ່ງເປັນມົງຄຸນ. ຜູ້ສຸດທ້າຍ ຜູ້ທີຫົກວ່າ ຕ້ອງແມ່ນສິ່ງທີ່ດີໆ ຄິດດີ ແລະ ເປັນມົງຄຸນ. ໃນເມື່ອສະເໜີຫົກຢ່າງນີ້ ໃຜກໍບໍ່ຍອມວ່າຕົວໃດເປັນມົງຄຸນ ຂອງໃຜກໍວ່າຂອງໃຜຄັກ ກໍເລີຍເດືອດຮ້ອນ. ເພິ່ນກ່າວວ່າ ຮ້ອນໄປຮອດພະອິນຢູ່ເທິງສະຫວັນ ພະອິນຜູ້ເປັນໃຫຍ່ເນາະ. ພະອິນນີ້ແມ່ນຢູ່ຊັ້ນສຸທາວາດ ແລ້ວກະເປັນຜູ້ປະຕິບັດທຳໄດ້ອະນາຄາມີ ບັນລຸອະນາຄາມີ. ຮູ້ເຫດແຫ່ງຄວາມຈະເລີນ ຮູ້ມົງຄຸນແມ່ນຫຍັງ ແຕ່ວ່າບໍ່ສາມາດອະທິບາຍໄດ້ ວ່າໃຫ້ໝູ່ເຂົ້າໃຈໄດ້ ຈຶ່ງກ່າວວ່າ ລໍຖ້າຊິມີຜູ້ໜຶ່ງມາຕັດສະຮູ້ເປັນພຸດທະເຈົ້າ ເພິ່ນຈັ່ງຊິອະທິບາຍຄຳວ່າມົງຄຸນແມ່ນຫຍັງ. ຫຼັງຈາກນັ້ນກໍລໍມາ ຈົນກວ່າເຈົ້າຊາຍສິດທັດຖະອອກບວດ ຕັດສະຮູ້ເປັນພະສຳມາສຳພຸດທະເຈົ້າເນາະ ຈຶ່ງໄດ້ມາເທດສັ່ງສອນເລື່ອງມົງຄຸນ. ທຸກຄົນກໍສະເໜີວ່າຫົກຢ່າງນີ້ເປັນມົງຄຸນ. ພຸດທະເຈົ້າຈຶ່ງກ່າວວ່າ ຄຳວ່າມົງຄຸນນີ້ຄືຄວາມ ເອີ້ນວ່າ ຈະເລີນຮຸ່ງເຮືອງກ້າວໜ້າ ເຫດແຫ່ງຄວາມສຸກນີ້ ມີຈິງເນາະ ມີຢູ່ 38 ປະການເດ້. 38 ຢ່າງ. ເພິ່ນໄລ່ມາເນາະ ຕັ້ງແຕ່ ອະເສວະນາຈະພາລະນັງ ຈົນສຸດ ອະໂສກັງ ວິລະສັງ ເຂມັງ ເປັນທຳຂັ້ນສີລະທຳພື້ນຖານ ຈົນຮອດຂັ້ນທຳປະຕິບັດເປັນປະລະມັດ ຂັ້ນສູງສຸດບັນລຸອະລະຫັນ ມີ 38 ຢ່າງ ມົງຄຸນຊີວິດ ພຸດທະເຈົ້າກ່າວໄວ້. ເພິ່ນຈຶ່ງໄລ່ໃຫ້ຟັງແຕ່ລະຢ່າງ ແຕ່ລະຢ່າງ ປະຊາຊົນຈຶ່ງເຂົ້າໃຈວ່າ ໂອ້ ນີ້ຄືມົງຄຸນກ່ຽວກັບການປະຕິບັດ. ເອີ້ນວ່າ ເພິ່ນເວົ້າທຳມະມົງຄຸນ 38 ປະການ ເປັນທຳມະມົງຄຸນ. ສະນັ້ນ ມົງຄຸນນີ້ຈຶ່ງແຍກເປັນສອງປະການວ່າ ທຳມະມົງຄຸນ ແລະ ວັດຖຸມົງຄຸນ. ຄັນຜູ້ທີ່ປະຕິບັດທຳ ເຂົ້າໃຈທຳ ກໍຈະເຫັນທຳມະມົງຄຸນ ທີ່ວ່າເອົາຫຼັກປະຕິບັດ ທຳມະຂອງພະພຸດທະເຈົ້າມາປະຕິບັດນະ ໃນການດຳເນີນຊີວິດນະ ກໍຈະເລີນກ້າວໜ້າໄວ ໂດຍສະເພາະຂັ້ນສີລະທຳ. ແຕ່ບຸກຄົນໃດທີ່ບໍ່ໄດ້ເຂົ້າເຖິງພະລັດຕະນະໄຕ ບໍ່ໄດ້ປະຕິບັດທຳຢ່າງຈິງຈັງ ກໍຈະເຫັນແຕ່ຄຳວ່າວັດຖຸມົງຄຸນ ວັດຖຸມົງຄຸນ. ເພາະສະນັ້ນຈຶ່ງແຍກວ່າວັດຖຸມົງຄຸນນີ້ ເຊັ່ນເຮົາເຫັນວ່າ ຕົວຢ່າງວ່າ ໄປບູຊາວັດຖຸເນາະ ບູຊາຫຼຽນນັ້ນຫຼຽນນີ້ ວ່າວັດຖຸມົງຄຸນ. ບູຊາຝ້າຍມາແຂນກໍແມ່ນເດ້ ວັດຖຸມົງຄຸນເນາະ ແຕ່ວ່າສ່ວນທີ່ເປັນວັດຖຸ ວັດຖຸມົງຄຸນ ແຕ່ພຸດທະເຈົ້າກ່າວສັນລະເສີນວ່າທຳມະມົງຄຸນນີ້ເປັນສິ່ງທີ່ປະເສີດສຸດ. ອັນນັ້ນຮຽກວ່າຄຳວ່າມົງຄຸນມີຢູ່ 38 ປະການ. ສະນັ້ນມື້ນີ້ອາດຕະມາຈະໄດ້ກ່າວຄຳວ່າມົງຄຸນຂໍ້ທີ 3 ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ການບູຊາບຸກຄົນທີ່ຄວນບູຊານີ້ເປັນຄວາມຈະເລີນ ເປັນເຫດແຫ່ງຄວາມສຸກ ຄວາມກ້າວໜ້າໃນຊີວິດ ກະເປັນຄວາມກ້າວໜ້າໃນປັດຈຸບັນ ແລະ ອະນາຄົດ. ຄັນເຮົາ ອັນນີ້ເອີ້ນວ່າມົງຄຸນທີ່ເຮົາບູຊາ. ເພາະສະນັ້ນຈຶ່ງວ່າ ຢາກຫຍໍ້ມາໃກ້ໆວ່າ ເຫດແຫ່ງມົງຄຸນກໍໄດ້ກ່າວມາແລ້ວ ຈຶ່ງຢາກກ່າວວ່າ ການບູຊາບັດນີ້ ການບູຊາແມ່ນຫຍັງ? ເພິ່ນກ່າວວ່າການບູຊານີ້ເປັນອຸບາຍຢ່າງໜຶ່ງ ສຳລັບຝຶກກາຍ ແລະກະໃຈຂອງບຸກຄົນນະ ທີ່ຍັງແຂງກະດ້າງ ເຊັ່ນວ່າ ມີທິດຖິມານະ ຖືຕົນຖືໂຕ ບໍ່ຍອມເນາະ ບໍ່ຍອມຮັບຄຸນງາມຄວາມດີຂອງຜູ້ອື່ນໄດ້. ໝາຍຄວາມວ່າ ບາງເທື່ອເຫັນຜູ້ອື່ນເຮັດດີ ອິດສາ ບໍ່ຍອມຮັບ ເຊັ່ນນັ້ນ. ສະນັ້ນຈຶ່ງວ່າເປັນອຸບາຍໃນການນັ້ນ ເຮັດໃຫ້ເຮົາໄດ້ຝຶກເນາະ ຝຶກກາຍຝຶກໃຈ. ຄວາມໝາຍທີສອງວ່າ ການບູຊາຄືການເຫຼື້ອມໃສຍົກຍ້ອງເຊີດຊູ ດ້ວຍກິລິຍາອາການສຸພາບ ທີ່ເຮົາສະແດງອອກຕໍ່ຜູ້ຄວນບູຊາ ທັງຕໍ່ໜ້າ ແລະ ລັບຫຼັງ. ນີ້ ການສະແດງອອກນີ້ສອງຢ່າງ ທາງກາຍ ແລະ ທາງວາຈາ. ນີ້ການສະແດງອອກໃນການເຫຼື້ອມໃສ ເຊັ່ນວ່າ ທາງກາຍກໍຮູ້ຈັກອ່ອນນ້ອມຖ່ອມຕົນ ຮູ້ຈັກນົບ ຮູ້ຈັກໄຫວ້. ທາງວາຈາກໍຮູ້ຈັກກ່າວຍ້ອງຍໍສັນລະເສີນ. ຄັນເຮົາວ່າ ໂອ້ ຜູ້ນີ້ລາວດີເດ້ ສະແດງວ່າເຮົາເຄົາລົບລາວ. ເຄົາລົບແລ້ວຈຶ່ງສາມາດກ່າວຄຸນງາມຄວາມດີຂອງຜູ້ກ່ຽວຫັ້ນໄດ້. ຄັນບໍ່ເຄົາລົບນີ້ ຈະບໍ່ກ່າວຄຸນງາມຄວາມດີໄດ້. ຄົນເຮົານະເປັນຈັ່ງຊັ້ນເດ້ ຈະກ່າວແຕ່ຄຳທີ່ບໍ່ດີ ຄັນບໍ່ເຄົາລົບນະ. ຄັນເຮົາເຄົາລົບແລ້ວ ເຮົາກ່າວຄຳຄວາມດີຄວາມງາມນະ ນັ້ນຄືໝາຍເຖິງການບູຊາບຸກຄົນເຫຼົ່ານັ້ນ ໂດຍການກ່າວເນາະ ຄຸນງາມຄວາມດີ. ສະນັ້ນ ການບູຊາບຸກຄົນທີ່ຄວນບູຊານີ້ມີຢູ່ຫົກບຸກຄົນນີ້ ຫົກປະເພດນະ. ອັນທີໜຶ່ງລະແມ່ນເຮົາເປັນຊາວພຸດ ອັນນີ້ເວົ້າວ່າຊາວພຸດກ່ອນ ແມ່ນເຄົາລົບບູຊາພະພຸດທະເຈົ້າເປັນທີໜຶ່ງ ພະພຸດທະເຈົ້າ. ສອງລະແມ່ນພະສົງ ພະສົງ. ສາມລະບິດາມານດາ ຄືພໍ່ແມ່. ສີ່ ການນຳພັກລັດ. ຫ້າ ຄູບາອາຈານ. ຫົກ ລະກະເຈົ້ານາຍ ຜູ້ບັງຄັບບັນຊາເຮົາ ເອີ້ນວ່າບຸກຄົນທີ່ຄວນບູຊາ. ອັນນີ້ຫຼັກໆ ພຸດທະເຈົ້າແມ່ນໃຜ? ອັນນີ້ຈະບໍ່ກ່າວຍາວ ຄືຜູ້ທີ່ເອີ້ນວ່າ ເຈົ້າຊາຍສິດທັດຖະອອກບວດ ຕັດສະຮູ້ເປັນພະພຸດທະເຈົ້າ ແລ້ວກະເຜີຍແຜ່ທຳ ເອົາຄຳສັ່ງສອນມາສູ່ເຮົາ ຄືພະໄຕປິດົກ ເປັນຄຳສອນຂອງພຸດທະເຈົ້າ. ພະສົງນີ້ກະຄືທີ່ເຮົາເຫັນນີ້ ນັ່ງຢູ່ເປັນພະສົງ ສົງສາວົກຂອງພະຜູ້ມີພະພາກເຈົ້າ. ພະສົງມີສອງປະເພດ, ໜຶ່ງລະອະລິຍະສົງ, ສອງລະສົມມຸດຕິສົງ. ສົມມຸດຕິສົງກໍຄື ສົມອາດຕະມານີ້ນັ່ງຢູ່ນີ້ແມ່ນສົມມຸດຕິສົງ ທີ່ຍັງບໍ່ທັນບັນລຸໂສດາບັນ ຮອດອະລະຫັນ ເອີ້ນວ່າຍັງເປັນສົມມຸດຕິສົງ, ສົງສົມມຸດ. ອະລິຍະສົງໝາຍເຖິງບຸກຄົນທີ່ບັນລຸຕັ້ງແຕ່ໂສດາບັນຂຶ້ນຮອດອະລະຫັນ ເອີ້ນວ່າອະລິຍະສົງ. ລວມທັງອອກຕົນຍາດໂຍມທີ່ເຂົ້າເຖິງທຳ ເພິ່ນກໍຍັງຈັດຢູ່ໃນວ່າສົງ ສາວົກຂອງພະຜູ້ມີພະພາກເຈົ້າ ເພິ່ນເອີ້ນວ່າພະສົງເນາະ. ບິດາມານດານີ້ກໍບໍ່ອະທິບາຍກໍຮູ້ເນາະ ພໍ່ແມ່ເຮົາ. ແລ້ວກະການນຳພັກລັດນີ້ເຮົາກໍຮູ້ ແລ້ວກະຄູບາອາຈານ ລວມທັງພະສົງ ລວມທັງຄູອາຈານສອນຢູ່ໂຮງຮຽນ ແລ້ວກະຜູ້ບັງຄັບບັນຊາຄືເຈົ້ານາຍເຮົາ. ອັນນີ້ເຮົາຕ້ອງໄດ້ເຄົາລົບບູຊາເພິ່ນ ເອີ້ນວ່າໄດ້ເຄົາລົບ. ບາດນີ້ສ່ວນທີ່ເປັນວັດຖຸ ບາດນີ້ໃນການເຄົາລົບນະ ມີຫຍັງແດ່? ເພິ່ນຈັດວ່າເຈດີນະ ເຈດີ ເຈດີນີ້ເພິ່ນແຍກນະ ເປັນສີ່ປະເພດ. ໜຶ່ງ ທາດເຈດີ ໝາຍເຖິງວ່າສິ່ງທີ່ເຮົາສ້າງເຈດີຂຶ້ນມາ ທາດຂຶ້ນມາ ທີ່ບັນຈຸສາລີລິກະທາດຂອງພຸດທະເຈົ້ານີ້ ແລ້ວເຮົາກໍໄດ້ໄປເຄົາລົບບູຊາໄດ້ ເຊັ່ນວ່າພະທາດຫຼວງນີ້ກໍແມ່ນເນາະ ພະທາດຫຼວງກໍແມ່ນ. ສອງ ບໍລິໂພກເຈດີ ໝາຍເຖິງເວົ້າໃຫ້ເຂົ້າໃຈງ່າຍໆວ່າ ຕົ້ນສີມະຫາໂພ ຕົ້ນໂພ ກໍຈັດຢູ່ໃນອັນວ່າບໍລິໂພກເຈດີ ຈັດຢູ່ໃນເຈດີ. ເຫັນບໍ່ ເຮົາໄປອິນເດຍຫັ້ນ ໄປກາບຕົ້ນໂພ ບ່ອນພຸດທະເຈົ້ານັ່ງຕັດສະຮູ້ເນາະ. ສອງ ແລ້ວກະອຸເທສິກະເຈດີເນາະ ກໍໝາຍເຖິງພະພຸດທະຮູບ. ອັນນີ້ອາດຕະມາຫຍໍ້ເຂົ້າມາໃກ້ໆວ່າ ເພິ່ນອະທິບາຍຍາວໂດຍສະຫຼຸບວ່າ ພະພຸດທະຮູບ ຄືຮູບພຸດທະເຈົ້າ ແລະ ສີ່ ແມ່ນທຳມະເຈດີ ເຈດີທີ່ບັນຈຸຄຳພີຄຳສອນພຸດທະເຈົ້າ ຄືພະໄຕປິດົກ. ຫຼືເຮົາເບິ່ງງ່າຍໆກໍວ່າ ພວກຫໍໄຕນີ້ກໍແມ່ນບັນຈຸຄຳພີຄຳສອນພຸດທະເຈົ້າ. ນີ້ວ່າສິ່ງທີ່ສ່ວນເປັນວັດຖຸທີ່ເຮົາບູຊາ ເອີ້ນວ່າເຈດີທັງສີ່. ສ່ວນບູຊາອື່ນໆ ແລ້ວກໍແມ່ນຕາມຄວາມເຊື່ອ ຕາມຄວາມເຊື່ອ. ເປັນຫຍັງເຈດີທັງສີ່ນີ້ຈຶ່ງວ່າໃຫ້ບູຊາ? ເພາະມັນກ່ຽວເນື່ອງກ່ຽວຂ້ອງກັບພະພຸດທະເຈົ້າທັງໝົດຢູ່ໃນນີ້. ຕົ້ນໂພກໍໝາຍເຖິງວ່າພຸດທະເຈົ້າໄປນັ່ງຕັດສະຮູ້ໃນກອງຕົ້ນໂພ ກໍລາຍລະອຽດກໍມີຫຼາຍກວ່ານັ້ນເນາະ ແຕ່ເວົ້າໃຫ້ເຂົ້າໃຈງ່າຍໆວ່າ ເປັນສິ່ງທີ່ບ່ອນພຸດທະເຈົ້າຕັດສະຮູ້ ແຕ່ມັນກ່ຽວຂ້ອງກັບພຸດທະເຈົ້າ ພຸດທະຮູບກໍຮູບພຸດທະເຈົ້າ. ອັນນີ້ເອີ້ນວ່າສິ່ງທີ່ເປັນ ສິ່ງທີ່ຄວນບູຊາ ສ່ວນທີ່ເປັນຝ່າຍວັດຖຸ ວັດຖຸ. ບາດນີ້ການບູຊານີ້ ເຮົາຊິເຮັດຈັ່ງໃດວ່າຈຶ່ງຈະຮູ້ວ່າວິທີການບູຊາ ສະແດງອອກຈັ່ງໃດ ການບູຊາ ການເຄົາລົບ? ເພິ່ນຈຶ່ງກ່າວວ່າ ການສະແດງອອກເຖິງການບູຊານີ້ ມີຢູ່ສາມທາງ. ໜຶ່ງ ສະແດງອອກທາງກາຍ, ສອງ ສະແດງອອກທາງວາຈາ ແລະ ສາມ ສະແດງອອກທາງໃຈ. ການສະແດງອອກທາງກາຍຄືຮູ້ຈັກການສັງລວມເນາະ ເຊັ່ນວ່າ ການເຄົາລົບເນາະ ເຊັ່ນວ່າເຂົ້າມາວັດນີ້ກະຮູ້ຈັກກາບ ຮູ້ຈັກນົບ ຮູ້ຈັກໄຫວ້. ເວລາພໍ້ຄູບາອາຈານກະຮູ້ຈັກນົບ ຮູ້ຈັກກາບ ຮູ້ຈັກໄຫວ້. ນະມັດສະການຍາທ່ານກໍນົບພ້ອມ ນີ້ເອີ້ນວ່ານົບນະ ເປັນການສະແດງທາງກາຍເນາະ. ແຕ່ວ່ານະມັດສະການຍາທ່ານນັ້ນ ເປັນການສະແດງອອກທາງວາຈາເນາະ. ສະນັ້ນ ຊາວພຸດຕ້ອງຮູ້ຄຳສັບ ການເວົ້າການວ່າກັບພະກັບສົງເນາະ. ເຫັນພະສົງກໍນະມັດສະການຂ້ານ້ອຍ, ນະມັດສະການຍາທ່ານ, ນະມັດສະການຄູບາອາຈານ, ນະມັດສະການແລ້ວກໍນົບພ້ອມ. ຢືນນົບກໍໄດ້, ນັ່ງນົບກໍໄດ້, ເບິ່ງຕາມຄວາມສະດວກ. ວ່ານະມັດສະການເນາະ, ບໍ່ໃຫ້ຈະເລີນພອນຄູບາເດ້. ລະວັງວ່າບາງຄົນນັ້ນຕັ້ງໃຈຄັກຊິເວົ້ານຳຄູບາອາຈານ, ຂຶ້ນມາວ່າຈະເລີນພອນຄູບາ. ຄູບາກໍແນມເບິ່ງໜ້າກັນຢູ່ ເອົ້າ ເຮົາກຳລັງຊິເວົ້າວ່າຈະເລີນພອນ ເພິ່ນໄປເວົ້າກ່ອນ ພໍ່ອອກເວົ້າກ່ອນ. ອາດຕະມາຫຼາຍປີກ່ອນ ອາດຕະມາໄປຕ່າງແຂວງ ເພິ່ນມົນໄປ ມົນໄປຕ່າງແຂວງ ເພິ່ນກໍມາຕ້ອນຮັບ ມີຂັນຫ້າຂັນແປດເນາະ ຮັບເຂົ້າໄປສາລາ ແລ້ວກໍກາບ ກາບແລ້ວເຄນນ້ຳເຄນໃນແລ້ວ ແລ້ວກໍດ້ວຍຄວາມດີໃຈ ດ້ວຍຄວາມຕັ້ງໃຈ ຊິຖາມຂ່າວຄູບາອາຈານເດ້ບາດນີ້ ຊິຖາມຂ່າວຄູບາອາຈານ ແຕ່ວ່າບໍ່ຮູ້ຄຳສັບທີ່ຈະເວົ້າ. ເພິ່ນຖາມອາດຕະມາກໍນົບຢ່າງດີເດ້ ຖາມ ອາດຕະມາມາຈັກອົງ ວ່າຊັ້ນເດ້. ອາດຕະມາມາຈັກອົງ? ອາຈານກໍຕອບວ່າ ອາດຕະມາກໍມາສີ່ອົງ ຕອບ. ກໍເພິ່ນກໍຍັງດີໃຈກ່າວຕໍ່ວ່າ ຈະເລີນພອນເດີອາຈານ ວ່າຊັ້ນເດ້. ເພິ່ນວ່າໃຫ້ພອນອາຈານ. ຄຳວ່າອາດຕະມາມາຈັກອົງນີ້ແມ່ນຄຳເວົ້າພະ ພະເປັນຜູ້ເວົ້າຈັ່ງຖືກ. ອອກຕົນຍາດໂຍມຕ້ອງຖາມວ່າ ຍາທ່ານນິມົນມາຈັກອົງ? ເພິ່ນໄປເວົ້າອາດຕະມາກ່ອນພໍ່ອອກ ເປັນຄຳສັບພະສົງ. ຍ້ອນບໍ່ໄດ້ສຶກສາ ແຕ່ວ່າເຫຼື້ອມໃສໃນພະພຸດ ພະທຳ ພະສົງຢູ່ ແຕ່ວ່າບໍ່ໄດ້ສຶກສາຮຽນຮູ້. ສະນັ້ນຄຳສັບຕ່າງໆນີ້ຕ້ອງໄດ້ຮຽນຮູ້ ຕ້ອງໄດ້ເຂົ້າໃຈໃນການເວົ້າການວ່າກັບຄູບາອາຈານ. ເວົ້າແລ້ວນົບພ້ອມນະ. ບາງຄົນກໍສະບາຍດີຍາທ່ານ ສະບາຍດີ ແຕ່ກໍຍັງດີຢູ່ ແຕ່ວ່າສະບາຍດີ ບໍ່ຈະເລີນພອນ. ສະບາຍດີ ແຕ່ວ່າຖືກແທ້ໄດ້ແມ່ນນ້ອມນະມັດສະການຍາທ່ານ. ຄັນວ່າຊິຖາມເພິ່ນວ່າ ຍາທ່ານຊິໄປໃສ ກໍວ່າ ນິມົນໄປທາງໃດນໍ ຂ້ານ້ອຍ ນິມົນໄປທາງໃດ? ເອີ້ນວ່າຄຳສັບ. ຄັນເຮົາເວົ້າຈັ່ງຊີ້ ສະແດງເຖິງວ່າເຮົາເຂົ້າໃຈ ແລະ ເຮົາສະແດງຄວາມເຄົາລົບເພິ່ນ ເວົ້າຖືກຕ້ອງ ຈົບງາມ. ສະນັ້ນ ການສະແດງທາງກາຍຄືຮູ້ຈັກນົບ ຮູ້ຈັກໄຫວ້ ຮູ້ຈັກກົ້ມຫົວ ຮູ້ຈັກ ເອີ້ນວ່າ ເວລາຍ່າງກັບພະສົງກໍໃຫ້ລະວັງ ບໍ່ຮຽງກັນກັບພະສົງຢູ່ ໃຫ້ພະສົງຍ່າງກ່ອນໜ້ອຍໜຶ່ງ ແລ້ວເຮົາຢູ່ຂ້າງໆ. ຢູ່ຊ້າຍມືເພິ່ນ ບໍ່ຢູ່ເບື້ອງຂວາມືເພິ່ນ. ຜູ້ຊາຍຍ່າງກັບພະສົງ ຕ້ອງໄດ້ລະວັງ. ບາງຄົນນີ້ຍ່າງຮັບຕ້ອນຍາທ່ານນັ້ນ ກໍຕ້ອງໄດ້ລະວັງໃຫ້ຖືກຕ້ອງ. ແຕ່ການກ່າວທາງວາຈາ ຄືເວົ້າແລ້ວວ່າ ກ່າວສັນລະເສີນຍ້ອງຍໍຄຸນງາມຄວາມດີ ທັງຕໍ່ໜ້າ ຫຼື ລັບຫຼັງ. ໃນບຸກຄົນຫົກຈຳພວກທີ່ເວົ້າມານັ້ນ ຄືການກ່າວສັນລະເສີນຍ້ອງຍໍຄຸນງາມຄວາມດີ. ເພິ່ນຊິຢູ່ກໍຢ່າ ບໍ່ຢູ່ກໍຢ່າ ໃຫ້ເວົ້າປົກກະຕິ. ເພາະບາງຄົນນີ້ຕໍ່ໜ້າໄດ້ຍ້ອງນາຍ ບັດນາຍປິ່ນຫຼັງໃສ່ແລ້ວເວົ້າຂວັນ ຈົ່ມເອົາແທ້ເອົາວ່າ. ຕອນຊື້ກາເຟອາເມຊອນໃຫ້ກິນນະ ຍ້ອງ ໂອ້ ເພິ່ນດີເດ້ ວ່າຊັ້ນເດ. ບັດມື້ໜ້າເພິ່ນບໍ່ຊື້ໃຫ້ກິນເລີຍ ຕິນາຍ. ສະນັ້ນ ການຍ້ອງທາງວາຈາຄືກ່າວວ່າ ເຊັ່ນວ່າ ໂອ້ ເພິ່ນດີໄດ໋ ຊີ້ນະ ເພິ່ນດີ ເພິ່ນຮູ້ຄວາມນະ ອັນນີ້ວ່າຍ້ອງ. ອັນນີ້ວ່າສະແດງຄວາມເຄົາລົບທາງວາຈາ ຄືການກ່າວຍ້ອງຍໍ ແລ້ວກະເວົ້າຄຸນງາມຄວາມດີຂອງເພິ່ນເນາະ. ເຊັ່ນວ່າເຈົ້ານາຍເຮົາກໍຕາມ ເຮົາກໍບໍ່ກ່າວວ່າເພິ່ນບໍ່ດີຈັ່ງຊັ້ນ ເພິ່ນບໍ່ດີຈັ່ງຊີ້ ບໍ່ໃຫ້ກ່າວ. ຮູ້ຢູ່ໃນໃຈເຮົາ ບໍ່ໃຫ້ເວົ້າໃຫ້ຜູ້ອື່ນຟັງ. ຄັນເຮົາໄປເວົ້າຂວັນນາຍຜູ້ອື່ນຟັງນັ້ນ ເຂົາວ່າບໍ່ແມ່ນນາຍເຮົາບໍ່ດີ ແລ້ວເຂົາວ່າເຮົາຫັ້ນບໍ່ດີ ວ່າຜູ້ເວົ້າຫັ້ນບໍ່ດີ ເຂົາວ່າເນາະ. ບໍ່ດີຈັ່ງໃດ? ບໍ່ຮູ້ຄວາມ ບໍ່ຮູ້ໜ້າທີ່ ບໍ່ໄດ້ສຶກສາທິດທັງຫົກນີ້ ວ່າໜ້າທີ່ລູກນ້ອງກັບນາຍປະຕິບັດຈັ່ງໃດ. ໃນທິດຫົກນີ້ມີໜ້າທີ່ຕົວໜຶ່ງກໍຄືວ່າ ກ່າວສັນລະເສີນຄຸນງາມຄວາມດີຂອງນາຍ. ພະພຸດທະເຈົ້າກໍສອນໄວ້ຢູ່ໃນທິດຫົກ. ເພາະສະນັ້ນຈຶ່ງວ່າ ການກ່າວຍ້ອງຍໍນີ້ ມັນສະແດງເຖິງການເຄົາລົບບຸກຄົນ. ເຊັ່ນວ່າພັກລັດເຮົາກໍ ຜູ້ນຳພັກລັດເຮົາກໍ ເອີ້ນວ່າກ່າວເຄົາລົບເພິ່ນດ້ວຍກາຍ ດ້ວຍວາຈາ ດ້ວຍການກ່າວຄຸນງາມຄວາມດີ. ຍ້ອນມີການນຳພັກລັດ ຈຶ່ງສາມາດປົດປ່ອຍປະເທດຊາດໄດ້. ເຮົາຈຶ່ງສາມາດມານັ່ງຢູ່ນີ້ໄດ້ດ້ວຍຄວາມສະຫງົບ, ໄດ້ໃຊ້ ເອີ້ນວ່າສິ່ງທີ່ທັນສະໄໝ ໄດ້ໄປມາສະດວກ. ເອີ້ນວ່າຄຳວ່າກ່າວເຄົາລົບຕໍ່ການນຳພັກລັດ ໄດ້ກ່າວແບບນັ້ນ. ອັນນັ້ນວິທີການ. ສາມ ອັນນີ້ ການສະແດງອອກການບູຊາທາງໃຈ. ນີ້ຄວາມຄິດ ຄວາມຄິດ ແປວ່າຄິດເຖິງຄຳສອນຂອງເພິ່ນນະ, ຄິດເຖິງຄຳສອນຂອງເພິ່ນ ວ່າເພິ່ນສອນຕົວໃດ. ຄືພໍ່ແມ່ເຮົານີ້ ເພິ່ນສອນຫຍັງແດ່ ກໍຕ້ອງຄິດເຖິງ, ຄິດເຖິງແລ້ວປະຕິບັດ, ໄປປະຕິບັດຕາມເນາະ. ນີ້ວ່າທາງໃຈ ຄິດເຫັນແຕ່ຄຸນງາມຄວາມດີເນາະ ຂອງຜູ້ເປັນພໍ່ເປັນແມ່ ຂອງຄູບາອາຈານ. ອັນນີ້ເອີ້ນວ່າການສະແດງອອກໃນການບູຊາ. ຕໍ່ມາການບູຊານີ້ເພິ່ນຍັງແຍກປະເພດ. ການບູຊາມີສອງປະເພດເນາະ. ປະເພດທີໜຶ່ງແຫຼະ ອາມິດບູຊາ, ປະເພດທີສອງແຫຼະ ປະຕິບັດບູຊາ. ອາມິດບູຊາໝາຍເຖິງວ່າບູຊາດ້ວຍວັດຖຸ, ບູຊາດ້ວຍວັດຖຸ. ວັດຖຸແນວໃດ? ໄດ້ເບິ່ງໂຕະໝູ່, ໂຕະໝູ່ບູຊາເນາະ, ໂຕະໝູ່ບູຊານີ້ເປັນອາມິດບູຊາ, ນີ້ເປັນອາມິດ. ມີຫຍັງແດ່? ມີພຸດທະຮູບ, ມີໝາກເບັງ, ມີດອກໄມ້, ມີທຽນໃຫ້ໄຕ້. ນີ້ຈັດຢູ່ໃນວ່າອາມິດບູຊາ. ບັດນີ້ໂຕປະຕິບັດບູຊາເດ້ຢູ່ໃນຫັ້ນ, ເມື່ອກີ້ປະທານແນວໄປເຮັດຫຍັງ? ກາບແມ່ນບໍ່? ການກາບ ວ່າໂຕນີ້ເອີ້ນວ່າປະຕິບັດບູຊາ. ແລ້ວກະຈິດໃຈກໍນ້ອມ, ກາບແລ້ວກະນ້ອມ, ນ້ອມສູ່ຫຍັງ? ສູ່ພຸດທະຮູບ, ພະພຸດ ພະທຳ ພະສົງ. ໂຕນີ້ເອີ້ນວ່າປະຕິບັດບູຊາ. ແມ່ນບໍ່? ປະທານແນວໄປເມື່ອກີ້ໄດ້ທັງສອງ, ໄດ້ທັງອາມິດບູຊາ ແລະ ປະຕິບັດບູຊາ. ເຫັນບໍ່? ບູຊາພະລັດຕະນະໄຕ ຄືພະພຸດ ພະທຳ ພະສົງ ເນັ້ນຢູ່ໃນນີ້ ດ້ວຍການໄຕ້ທຽນ ໄຕ້ທຽນບູຊາ. ບາດນີ້ອັນນັ້ນວ່າອາມິດບູຊາ ບູຊາດ້ວຍວັດຖຸ ໝາກເບັງ ດອກໄມ້ ທູບທຽນ ຂັນຫ້າ ທີ່ເປັນປະເພນີເຮົາ ທີ່ເຮົາເອົາມາບູຊາ. ສອງ ປະຕິບັດບູຊາ ຄືບູຊາດ້ວຍການປະຕິບັດເດ້ ດ້ວຍການປະຕິບັດ ການກາບ ການນົບ ການໄຫວ້ກໍແມ່ນ. ກັນວ່າບູຊາດ້ວຍການປະຕິບັດທຳ ເພື່ອໃຫ້ກາຍ ວາຈາ ໃຈຂອງຕົນເຂົ້າເຖິງຄຸນງາມຄວາມດີ ຕັ້ງແຕ່ຂັ້ນຕ່ຳຈົນຮອດຂັ້ນສູງສຸດ. ການປະຕິບັດບູຊາ ຂັ້ນຕ່ຳກໍຄືບູຊາດ້ວຍການເຂົ້າເຖິງພະລັດຕະນະໄຕ ຂັ້ນຕ່ຳນະ. ຂັ້ນກາງບູຊາດ້ວຍການເຂົ້າສະມາທານສິນຫ້າ ສິນແປດ ສິນ 10 ສິນ 227 ແລະ ຂັ້ນສູງບູຊາດ້ວຍການຈະເລີນສະມະຖະ ແລະ ວິປັດສະນາກຳມະຖານ. ຂັ້ນຕ່ຳບູຊາດ້ວຍການເຂົ້າເຖິງພະລັດຕະນະໄຕ ກໍບໍ່ງ່າຍປານໃດ ພຽງແຕ່ເຮົາ ແຕ່ວ່າຂັ້ນພື້ນຖານແລ້ວແມ່ນໃຫ້ຮູ້ການກ່າວໄຕສະລະນະຄົມ ໄຕສະລະນະຄົມ ຮູ້ບໍ່ແມ່ນຫຍັງໄຕສະລະນະຄົມ? ເຮົາຊິກ່າວຈັ່ງໃດ? ໂຕນັ້ນເດ້ປະທານແນວ ໄຕສະລະນະຄົມນະ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຕາຕິ ພຸດທັງ ທຳມັງ ສັງຄັງ ສະລະນັງຄັດສາມິ. ອັນນີ້ວ່າການເຂົ້າເຖິງພະລັດຕະນະໄຕດ້ວຍການກ່າວໄຕສະລະນະຄົມ ນັ້ນແຫຼະຄືວ່າໄຕສະລະນະຄົມ. ພຸດທັງສະລະນັງຄັດສາມິ ແປວ່າ ພວກຂ້ານ້ອຍທັງຫຼາຍຂໍເອົາພຸດທະເຈົ້າເປັນທີ່ເພິ່ງ. ທຳມັງສະລະນັງຄັດສາມິ ພວກຂ້ານ້ອຍທັງຫຼາຍຂໍເອົາພະທຳເປັນທີ່ເພິ່ງ. ສັງຄັງສະລະນັງຄັດສາມິ ພວກຂ້ານ້ອຍທັງຫຼາຍຂໍເອົາພະສົງເປັນທີ່ເພິ່ງ. ບາງຄົນກະ ຫົວອິນຊີສະລະນັງຄັດສາມິເນາະ ເຂົາເອົາຫົວອິນຊີເປັນທີ່ເພິ່ງ ຊື້ອາທິດໜຶ່ງຫ້າເທື່ອ ອອກລະຫ້າມື້ ເອົາຫົວອິນຊີເປັນທີ່ເພິ່ງ. ແຕ່ວ່າທີ່ເພິ່ງຂອງຊາວພຸດກໍຄື ເອີ້ນວ່າໄຕສະລະນະຄົມ ເວົ້າງ່າຍກໍຄືພະລັດຕະນະໄຕ. ແຕ່ວ່າເຮົາເຫັນບໍ່ ເວລາເຮົາທຳບຸນນະ ສິລະວັດເພິ່ນພາ ໜຶ່ງ ພາກ່າວບູຊາພະລັດຕະນະໄຕ, ສອງ ພາກ່າວການເຂົ້າເຖິງໄຕສະລະນະຄົມເບື້ອງຕົ້ນ ແລະ ສາມ ຈຶ່ງພາສະມາທານສິນ ວ່າເປັນຂັ້ນຕອນ, ສີ່ ຈຶ່ງພາຖວາຍທານ ແລ້ວກໍຫ້າ ຈຶ່ງວ່າໃຫ້ຈະເລີນສະມະຖະວິປັດສະນາ ນັ່ງສະຫງົບ ແລ້ວກໍຟັງເທດ ເຫັນໄໝ? ນີ້ເອີ້ນວ່າຂັ້ນຕອນພຸດທະພິທີ ພິທີທາງພຸດ ຫຼືວ່າສາສະນະພິທີ ພິທີທາງສາສະໜາ ບອກມັນຈະເປັນລຳດັບຂັ້ນຕອນ ຂັ້ນຕອນໄປ. ສະນັ້ນຈຶ່ງວ່າຊາວພຸດເຮົານະຄວນຮູ້ເນາະ ຕົວຄຳວ່າໄຕສະລະນະຄົມນີ້ກໍ ເຮົາເຂົ້າເຖິງພຽງແຕ່ວ່າການກ່າວວາຈາຊື່ໆເດ້ ແຕ່ເລິກໆຍັງບໍ່ເຂົ້າເຖິງ ເປັນຊັ້ນເນາະ. ແຕ່ວ່າສິນນີ້ເຮົາເຮັດໄດ້ ສິນຫ້າເຮົາເຮັດໄດ້ ສິນແປດແມ່ຂາວ ສິນ 10 ສາມະເນນ ສິນ 227 ເອີ້ນວ່າພະສົງຄູບາ ເພິ່ນກໍເຮັດໄດ້. ແຕ່ວ່າການເຂົ້າເຖິງໄຕສະລະນະຄົມແທ້ໆນະ ເອົາຕົວໃດມາເປັນຕົວວັດແທກວ່າເພິ່ນເຂົ້າເຖິງໄຕສະລະນະຄົມແທ້? ເອົາ ເຮົາລອງຄິດເບິ່ງ ເຮັດໃດຊິຮູ້ວ່າເພິ່ນເຂົ້າເຖິງແທ້? ຄັນບຸກຄົນໃດເຂົ້າເຖິງໄຕສະລະນະຄົມແທ້ຈິງນະ ການປະຕິບັດກໍຈະຢູ່ໃນຫຼັກທຳ ຫຼັກສິນຫຼັກທຳເນາະ ຈະເປັນພຸດທີ່ແທ້ຈິງເດ້ ພຸດທີ່ແທ້ຈິງ ຈະເດີນຕາມຫຼັກຄຳສອນຂອງພະພຸດທະເຈົ້າຢ່າງແທ້ຈິງ. ແຕ່ວ່າເຮົານີ້ປົນກັນ ເຂົ້າເຖິງແຕ່ຕອນກ່າວຊື່ໆ ບັດກ່າວແລ້ວ ແລ້ວກໍອອກໄປ ແລ້ວກໍ ບໍ່ຮູ້ຫຍັງ ບໍ່ຮູ້ຫຍັງ. ເພາະສະນັ້ນຈຶ່ງວ່າ ໂຕນີ້ແຫຼະສຳຄັນ ຊິເຂົ້າເຖິງຢ່າງແທ້ຈິງໄດ້ ຕ້ອງຜ່ານການປະຕິບັດ ເຂົ້າໃຈທຳ ເຂົ້າໃຈຄຳສອນພະພຸດທະເຈົ້າແລ້ວ ຈຶ່ງເຂົ້າໃຈໄຕສະລະນະຄົມ ເຂົ້າໃຈພະລັດຕະນະໄຕ ຈຶ່ງຕັ້ງຕໍ່ປະຕິບັດຕາມຄຳສອນຂອງພະພຸດທະເຈົ້າຢ່າງແທ້ຈິງ. ຜູ້ເຂົ້າເຖິງສິ່ງເຫຼົ່ານີ້ແລ້ວກະ ບ້າເວົ້າບໍ່ເນາະ ປະທານແນວຊິບໍ່ຄຽດບໍ່ນີ້? ຂໍອະນຸຍາດເດີ. ຄັນເຂົ້າເຖິງພະລັດຕະນະໄຕແທ້ ຈະບໍ່ມີຄຳວ່າ ເອີ້ນວ່າ ເລີກດີຍາມດີ ບໍ່ມີຫາຄ່ຳຫາມື້ ບໍ່ມີຄຳວ່າ ສານພະພູມກໍບໍ່ມີໄດ໋ ຈະມີແຕ່ພະລັດຕະນະໄຕ ຄືຢູ່ເຮືອນກໍມີຮ້ານພະ ຊັ້ນນະ ລັດຕະນະໄຕ ຈະບໍ່ໄປແລ້ວບູຊາສານພະພູມຢູ່ໜ້າ ຢູ່ແຈເຮືອນ ຢູ່ແຈຮົ້ວ ຈະບໍ່ໄປອ້ອນ ຈະບໍ່ໄປວອນແລ້ວ ບັດນີ້ຈະບໍ່ອ້ອນວອນພວກນັ້ນ. ພວກເຮົານີ້ຢູ່ເໜືອສິ່ງເຫຼົ່ານັ້ນແຫຼະ. ຄັນຜູ້ໃດເຂົ້າເຖິງພະລັດຕະນະໄຕແລ້ວ ຢູ່ເໜືອສານພະພູມແລ້ວ. ຈະເຫັນແຕ່ພະພຸດທະເຈົ້າ ເຫັນຄຳສອນພະພຸດທະເຈົ້າ ປະຕິບັດຕາມ. ເພິ່ນຈຶ່ງມີຄຳກ່າວວ່າ ມະນຸດເຮົາສ່ວນຫຼາຍນີ້ ເມື່ອເກີດມີໄພຄຸກຄາມ ມີບັນຫານະ ຈຶ່ງພາກັນຫາທີ່ເພິ່ງ. ບາງຄົນໄປເພິ່ງຕົ້ນໄມ້ໃຫຍ່ ແຕ່ງຂັນໄປຂໍຕົ້ນໄມ້ໃຫຍ່ ຜວດຂ້ານ້ອຍແດ່ ມື້ອື່ນນີ້ມັນຊິອອກຕົວໃດ ແຕ່ງຂັນໄປຂໍ ຜວດຂ້ານ້ອຍແດ່ ຊ່ອຍຂ້ານ້ອຍແດ່. ບາງຄົນກໍແຕ່ງໄປເພິ່ງເຈດີ ໄປເພິ່ງຫຍັງຕ່າງໆ ໄປອ້ອນໄປວອນ. ພຸດທະເຈົ້າກ່າວວ່າ ການທີ່ເຮັດຈັ່ງຊັ້ນນະ ເພິ່ງໄດ້ຊົ່ວຄາວ ຊ່ອຍໄດ້ຊົ່ວຄາວ ແຕ່ວ່າບໍ່ພົ້ນຈາກຄວາມທຸກທັງຫຼາຍທັງປວງໄດ້. ແຕ່ຖ້າຜູ້ໃດຫາກ ອັນວ່າ ເອົາພະລັດຕະນະໄຕເປັນທີ່ເພິ່ງ ເອົາພະພຸດ ພະທຳ ພະສົງເປັນທີ່ເພິ່ງ ແລ້ວປະຕິບັດທຳເດ້ ເພິ່ນວ່າ ເຂົ້າໃຈທຳ ທຳໃດ ເພິ່ນວ່າເລິກໄປວ່າເຂົ້າໃຈອະລິຍະສັດສີ່ ເຂົ້າໃຈຂັນຫ້າ ຮູບນາມ. ເພິ່ນວ່າ ອັນນີ້ແຫຼະເປັນທີ່ເພິ່ງສູງສຸດ ຜູ້ໃດປະຕິບັດໄດ້ ພົ້ນຈາກຄວາມທຸກທັງຫຼາຍທັງປວງໄດ້. ອັນນີ້ເພິ່ນສະແດງເຖິງວ່າ ໃຫ້ກັບມາຫາຄຳວ່າປະຕິບັດບູຊາ. ຕົວວ່າໄປເພິ່ງຕົ້ນໄມ້ໃຫຍ່ ໄປບູຊາຕົ້ນໄມ້ໃຫຍ່ ນັ້ນວ່າເປັນອາມິດບູຊາ. ເພິ່ນວ່າເຮັດ ເພິ່ນກໍວ່າບໍ່ດີ ເພິ່ນມີແຕ່ເພິ່ນເວົ້າວ່າ ບໍ່ແມ່ນທີ່ເພິ່ງສູງສຸດ ແລະ ບໍ່ພົ້ນຈາກຄວາມທຸກ. ແຕ່ວ່າຖ້າປະຕິບັດບູຊານີ້ ໝັ່ນສູດມົນ ໄຫວ້ພະສູດມົນ ຝຶກສະມາທິ ວ່າສະມາທິ ສະມາທິທີ່ເພິ່ນແຍກເນາະ ວ່າສະມາທິຄືສະມະຖະ ແລະ ວິປັດສະນາ. ສະມາທິໝາຍເຖິງສະມະຖະກຳມະຖານ ແລ້ວກະວິປັດສະນາກຳມະຖານ ແຍກເປັນສອງຄຳວ່າກຳມະຖານ. ຄັນຜູ້ໃດປະຕິບັດເຫຼົ່ານີ້ແລ້ວຈະເຂົ້າໃຈ ເອີ້ນວ່າຂັນຫ້າ ຮູບນາມ ຮູ້ອະລິຍະສັດສີ່ ເດີນຕາມເສັ້ນທາງມັກມີອົງແປດ ພວກນີ້ຈະພົ້ນຈາກຄວາມທຸກທັງຫຼາຍທັງປວງໄດ້. ອັນນີ້ວ່າການບູຊາເນາະ ແຍກເປັນສອງ ອາມິດບູຊາ ແລະ ປະຕິບັດບູຊາ. ສ່ວນຫຼາຍເຮົາເຮັດຊຸມື້ນີ້ມີແຕ່ອາມິດບູຊາ. ບາງຄົນນີ້ຮ້ານພະນີ້ ພະພຸດທະຮູບຫຼາຍອົງ ທັງເກົ່າແກ່ກໍມີຄົບ ກະບໍ່ເຂົ້າໃຈປານໃດໃນການບູຊາ ໃຊ້ແຕ່ອາມິດບູຊາເນາະ. ວັນສິນວັນພະກໍໄປຊື້ໝາກໄມ້ເກົ້າຢ່າງເຕັມ ບໍ່ຈັກເອົາເຂົ້າໄປບູຊາ ເອົານ້ຳໄປບູຊາ ນ້ຳແດງ ນ້ຳຂຽວ ນ້ຳເປັບຊີ ນ້ຳຢາດໄປເຢັນໃສ່ຈອກ. ອັນນັ້ນເອີ້ນວ່າອາມິດບູຊາເດ້. ຄັນສິນໃດບໍ່ທັນກໍຮ້າຍລູກຮ້າຍເຕົ້າ ວ່າລູກເຕົ້າບໍ່ເບິ່ງບໍ່ແຍງຊ່ອຍ, ຮ້າຍລູກຮ້າຍຜົວ ເຈົ້າຄືບໍ່ຊ່ອຍຂ້ອຍ, ຂ້ອຍບໍ່ທັນ. ກໍຮູ້ຢູ່ວ່າແຕ່ລະສິນຂ້ອຍກໍເຄີຍເຮັດໃຫ້ເບິ່ງຢູ່ນະ. ເຫັນວ່າອາມິດ ເຫັນແຕ່ອາມິດບູຊາ ໃຈບໍ່ໄດ້ພັດທະນາ ຫຼົງ ບາດນີ້ຫຼົງ. ສະນັ້ນເຮົາຕ້ອງມີຮ້ານພະງາມໆ ກໍອະນາໄມສະອາດສະອາດ ເຂົ້າໄປສູດມົນໄຫວ້ພະ ນັ່ງສະມາທິ ໂຕນີ້ຈະປະເສີດສຸດ. ອາມິດບູຊາວັດຖຸ ໝາກໄມ້ ໝາກເບັງ ດອກໄມ້ຫຍັງຕ່າງໆ ນີ້ ໃຫ້ພໍດີພໍງາມ ນີ້ ໃຫ້ພໍດີພໍງາມ. ຄັນໃນຫຼັກຂອງການແຕ່ງເຄື່ອງກິລິຍາບູຊາ ບູຊາພະລັດຕະນະໄຕນີ້ ເພິ່ນກໍຈະມີ ອັນທີໜຶ່ງລະແມ່ນມີພຸດທະຮູບ ເຮົາມີແລ້ວເນາະ ພຸດທະຮູບ. ສອງລະມີໝາກເບັງ ຄູ່ໜຶ່ງສອງຄູ່ກໍງາມແລ້ວ. ສາມລະມີທຽນສອງເຫຼັ້ມ. ສີ່ມີຂັນຫ້າ. ຕໍ່ມາລະມີທູບສາມດອກເດ້. ສ່ຳນັ້ນກໍງາມແລ້ວນະ ພໍລະ ບໍ່ຕ້ອງເອົາໃສ່ຫຍັງຫຼາຍ ໃຫ້ມັນຮົກ. ບາງຮ້ານພະນີ້ເນາະ ຮົກໆ ບໍ່ຈັກໃຍແມງມຸມເຕັມຮ້ານພະ ເພດານກໍມີແຕ່ໃຍແມງມຸມ ຍ້ອນບໍ່ໄດ້ອະນາໄມ ກໍບໍ່ງາມ. ສະນັ້ນ ທຽນສອງເຫຼັ້ມໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຕົວແທນຂອງພະທຳວິໄນ. ເຮົາໄຕ້ທຽນແລ້ວມີແສງສະຫວ່າງ ໝາຍເຖິງປັນຍາ ວ່າປະຕິບັດທຳ ເຂົ້າໃຈທຳວິໄນແລ້ວເກີດປັນຍາ. ທູບເດ້ນີ້ ທູບສາມດອກ ໝາຍເຖິງເຮົາບູຊາຄຸນຂອງພຸດທະເຈົ້າ. ເຫັນວ່າຄຸນຂອງພຸດທະເຈົ້າມີສາມຢ່າງເນາະ ມະຫາກະລຸນາທິຄຸນ ໝາຍເຖິງຄວາມເມດຕາຂອງພຸດທະເຈົ້າ. ບໍລິສຸດທິຄຸນ ໝາຍເຖິງຄວາມບໍລິສຸດຂອງພຸດທະເຈົ້າ ແລ້ວກໍປັນຍາທິຄຸນ ໝາຍເຖິງຄຸນປັນຍາ ຄວາມຮູ້ຂອງພຸດທະເຈົ້າຫຼັກແຫຼມ. ສະນັ້ນທູບສາມດອກໝາຍເຖິງຄຸນຂອງພຸດທະເຈົ້າ ທຽນສອງເຫຼັ້ມໝາຍເຖິງພະທຳວິໄນ ດອກໄມ້ໝາຍເຖິງພະສົງ ໄດ້ມີຄວາມໝາຍ. ຄັນເຮົາເຂົ້າໃຈຈັ່ງຊີ້ແຫຼະ ເຮົາກໍເຮັດຖືກ ແລະ ກໍເຮັດງ່າຍ ເຮັດງ່າຍ. ບຸກຄົນເນາະ ບາງຄົນກໍເຂົ້າໃຈວ່າ ບູຊາແລ້ວພາໃຫ້ລວຍກໍມີ ຈຶ່ງວ່າແຕ່ງຕ້ອງມີໝາກໄມ້ເກົ້າເຍື່ອງ ອີ່ຫຍັງເກົ້າຢ່າງ ທຸກຢ່າງເປັນເກົ້າເບິດ. ແຕ່ລະສິນນັ້ນ ຊື້ໝາກໄມ້ ຊື້ເຄື່ອງບູຊານີ້ໝົດຫຼາຍ ໝົດຫຼາຍເງິນ. ໂດຍສະເພາະມື້ເລກຊິອອກແຮ່ງຫຼາຍເຄື່ອງບູຊາ ບັດເລກອອກແລ້ວລະມິດ ບໍ່ໄປບູຊາ ຄຽດບໍ່ຖືກເລກ. ເຊັ່ນວ່າມາບູຊາພະສົງນີ້ ມື້ເລກຊິອອກ ຫິ້ວໝາກໄມ້ ຫິ້ວນ້ຳດື່ມ ຫິ້ວຂະໜົມ ເຕັມມາເຄນຍະທານ. ບັດເລກອອກແລ້ວ ຫ້າມື້ກໍບໍ່ເຫັນມາ ມິດສອຍໝໍ ບໍ່ຖືກເລກ. ຍະທານກໍ ໂອ້ຍ ບໍ່ເຫັນມາ. ເອີ້ນວ່າການບູຊາແຫຼະ ເປັນສິ່ງສຳຄັນເດ້. ເອີ້ນວ່າເວົ້າເລື່ອງການບູຊາເນາະ ຄືການສະແດງຄວາມເຄົາລົບ ທາງກາຍ ທາງວາຈາ ແລະ ທາງໃຈ. ແລ້ວກະການບູຊາມີຢູ່ສອງປະເພດ ອາມິດບູຊາ ແລະ ປະຕິບັດບູຊາ. ແລ້ວກະວັດຖຸສິ່ງທີ່ຄວນບູຊາຄືເຈດີທັງສີ່ເນາະ. ນີ້ໃຫ້ເຮົາ ເອີ້ນວ່າ ທຳຄວາມເຂົ້າໃຈ ເຮົາເປັນຊາວພຸດແລ້ວ ບູຊາໃຫ້ຖືກຕ້ອງ. ແລ້ວກະອາມິດບູຊາກໍດີຢູ່ ແຕ່ວ່າໃຫ້ເພີ່ມປະຕິບັດບູຊາ ແຕ່ງເຄື່ອງກິລິຍາບູຊາງາມໆ ແລ້ວກໍຮູ້ຈັກໄຫວ້ພະສູດມົນແດ່ ແລ້ວກະສະມາທານສິນເນາະ ສິນຫ້າສະມາທານເອົາເອງກໍໄດ້ເນາະ ແລ້ວກະນັ່ງຫຼັບຕາຝຶກສະມາທິພາວະນາ ໃຫ້ໄດ້ທັງອາມິດບູຊາ ແລະ ປະຕິບັດບູຊາ. ຄັນເຮົາເຂົ້າໃຈເລື່ອງປະຕິບັດບູຊາແລ້ວ ແລ້ວກໍອາມິດບູຊາກໍຈະງ່າຍເດ້ ກໍຈະງາມກວ່າເກົ່າບັດນີ້. ຮູ້ຈັກແຕ່ງ ຮູ້ຈັກຈັດໃຫ້ຖືກຕ້ອງ ໃຫ້ງາມ ໃຫ້ເໝາະສົມ ແລ້ວກະຈະງ່າຍເຮົາບັດນີ້ ງ່າຍບັດນີ້. ແລ້ວກໍບໍ່ຜິດກັນບາດນີ້ ກັບລູກກັບເຕົ້າ ງ່າຍບາດນີ້. ເຮົາກັງວົນຍ້ອນຫຍັງ ວ່າເວລາເຮົາບໍ່ໄດ້ເຮັດ ແລ້ວເຮົາໃຈບໍ່ດີ ຍ້ອນວ່າຂາດປະຕິບັດບູຊາ ບໍ່ໄດ້ຂັດເກົາຈິດໃຈ ມັນກໍເລີຍເຮັດໃຫ້ເຮົານັ້ນຫຼົງຢູ່ໃນຫັ້ນແຫຼະ ຫຼົງຢູ່ໃນອັດຕາຕົວຕົນ ຕ້ອງໄດ້ເຮັດ ຕ້ອງໄດ້ເຮັດ. ສະນັ້ນ ຄັນເຮົາປະຕິບັດບູຊາແລ້ວ ບາງມື້ເຮົາບໍ່ໄດ້ແຕ່ງເຄື່ອງກິຍະບູຊາ ແຕ່ເຮົາກໍ ການປະຕິບັດ ນັ່ງຫຼັບຕາ ເບິ່ງລົມຫາຍໃຈເຂົ້າອອກ ກໍເປັນການປະຕິບັດບູຊາ ຢູ່ໃສກໍໄດ້ ຢູ່ໃສກໍໄດ້. ການປະຕິບັດບູຊານີ້ເຮັດໄດ້ທຸກບ່ອນ ຢູ່ເຮືອນ ຢູ່ຫ້ອງນອນ ຢູ່ຫ້ອງການ ຢູ່ລົດກໍໄດ້. ນັ່ງຫຼັບຕາເບິ່ງລົມຫາຍໃຈເຂົ້າອອກ ເອີ້ນວ່າເປັນການປະຕິບັດບູຊາ. ອັນນີ້ເອີ້ນວ່າ ກ່າວວ່າຄຳວ່າການບູຊາຫັ້ນ ບຸກຄົນທີ່ຄວນບູຊາ ບູຊາສິ່ງທີ່ຄວນບູຊາ ເປັນມຸງຄຸນສູງສຸດ ເປັນຄວາມຈະເລີນກ້າວໜ້າຂອງຊີວິດຢ່າງສູງສຸດນະ. ຄັນເຮົາເຂົ້າໃຈແລ້ວ ບູຊາແລ້ວໄດ້ບຸນເນາະ. ຄັນເຮົາບໍ່ເຂົ້າໃຈແລ້ວ ແຮ່ງບູຊາແຮ່ງເມື່ອຍ ແຮ່ງບູຊາແຮ່ງເມື່ອຍ ແຮ່ງບູຊາແຮ່ງບໍ່ໄດ້ປັນຍາເນາະ. ຄືເວົ້າໃຫ້ຟັງໃນເບື້ອງຕົ້ນ ບໍ່ເຂົ້າໃຈນີ້ ບູຊາໄປເທົ່າໃດແຮ່ງເມື່ອຍໄປ ເມື່ອຍໄປ. ຄັນບູຊາ ຄັນເຂົ້າໃຈການບູຊາແລ້ວ ບູຊາແລ້ວໄດ້ບຸນໄດ້ປັນຍາ ຄືການປະຕິບັດບູຊາ. ສະນັ້ນ ທີ່ນັ່ງຢູ່ນີ້ແມ່ນຊຸມເຮົາໄດ້ເຮັດໄດ້ ອາມິດບູຊາເຮັດໄດ້ ແຕ່ວ່າບາງຢ່າງເຮັດໄດ້ ແຕ່ຍັງບໍ່ຮູ້ຄວາມໝາຍ ເຮັດຕາມຮີດຕາມຄອງ ຕາມປະເພນີ. ສະນັ້ນ ຄັນຢາກໃຫ້ໄດ້ປັນຍາ ຕ້ອງຮູ້ຄວາມໝາຍແຕ່ລະຢ່າງ ແຕ່ລະຢ່າງທີ່ເອົາມາບູຊານະ ໃຫ້ຮູ້ຄວາມໝາຍ ແລະ ໄດ້ປັນຍາ ແລ້ວກໍຝຶກສະມາທິ ໃຫ້ຈິດໃຈສະຫງົບເກີດປັນຍາ ຈະຢູ່ໃນອັນວ່າປະຕິບັດບູຊາໄດ້ ແລ້ວເຮົາກໍຈະມີຄວາມສະບາຍກາຍສະບາຍໃຈ. ປະຕິບັດບູຊາໝາຍເຖິງວ່າເຂົ້າເຖິງທຳ ບັນລຸທຳ ຕັ້ງແຕ່ເບື້ອງຕົ້ນ ການເຂົ້າເຖິງພະລັດຕະນະໄຕ ບັນລຸໂສດາບັນ ພະອະລະຫັນ ນີ້ເອີ້ນວ່າເກີດຈາກການປະຕິບັດບູຊາດ້ວຍສະມະຖະ ແລະ ວິປັດສະນາກຳມະຖານ. ນີ້ເອີ້ນວ່າການບູຊາເນາະ. ຄັນເຮົາເຮັດຈັ່ງຊັ້ນແລ້ວ ບູຊາແລ້ວ ເຮົາໄດ້ຫຍັງມື້ນີ້ຈາກການບູຊາຫັ້ນ? ໄດ້ຫຍັງຈາກການບູຊາ? ຄັນເຮົາປະຕິບັດບູຊານີ້ ເຮົາກໍຈະໄດ້ເອີ້ນວ່າ ເຮັດໃຫ້ເກີດຄວາມເຫັນທີ່ຖືກຕ້ອງ ເຂົ້າໃຈ ແລະ ເຮັດຖືກຕ້ອງໄດ້ ມີປັນຍາ ແລ້ວກະກາຍວາຈາໃຈກໍເປັນຄົນອ່ອນນ້ອມຖ່ອມຕົນ ຮູ້ມາລະຍາດຊາວພຸດ ອ່ອນນ້ອມຖ່ອມຕົນ ກາບກໍງາມ ກາບກໍງາມ ນົບກໍງາມ ໄຫວ້ກໍງາມ. ແລ້ວກະສຳຄັນເລີຍແມ່ນຈິດໃຈຜ່ອງໃສເດ້ ໂຕເຮົາປະຕິບັດບູຊານີ້ ຈິດໃຈຜ່ອງໃສ ຍ້ອນວ່າຈິດມີສະມາທິ ແລ້ວກໍເຮັດໃຫ້ສະຕິສຳປະຊັນຍະສົມບູນຍິ່ງຂຶ້ນ ແລ້ວກໍມີສະຕິ ແລ້ວກໍມີກຳລັງໃຈດີ ແລະ ເປັນການເຊີດຊູບັນດິດ ເປັນການເຊີດຊູບັນດິດ ຄູບາອາຈານເຮົາ. ຕົວການເຊີດຊູບັນດິດໝາຍເຖິງວ່າ ເຮົາຮູ້ຈັກກ່າວຄຳຄຸນງາມຄວາມດີຂອງເພິ່ນ ນີ້ເອີ້ນວ່າເປັນການເຊີດຊູບັນດິດ. ບັນດິດເປັນຜູ້ມີປັນຍາ ເພິ່ນຈຶ່ງກ່າວວ່າ ນັກປາດບັນດິດນີ້ ເພິ່ນຈະມີຄະຕິໃດ ທ່ານປະທານແນວເພິ່ນວ່າ ບັນດິດນີ້ຈະບໍ່ກ່າວຄວາມຊົ່ວຂອງຜູ້ອື່ນ ແມ່ນແຕ່ຖືກຖາມກໍບໍ່ເວົ້າເນາະ. ບັນດິດຈະບໍ່ເວົ້າຄວາມຊົ່ວຂອງຜູ້ອື່ນ ແມ່ນແຕ່ຖືກຖາມ ເພິ່ນກໍຈະບໍ່ເວົ້າ. ເປັນຫຍັງເພິ່ນຈຶ່ງບໍ່ເວົ້າ? ເພາະວ່າເວົ້າແລ້ວມັນເປັນວະຈີກຳ ເຮັດໃຫ້ເປັນອະກຸສົນກຳນະ. ສະນັ້ນເພິ່ນຈະກ່າວແຕ່ສິ່ງທີ່ເປັນກຸສົນລະກຳ. ຍັງເອີ້ນວ່າບັນດິດ. ສະນັ້ນ ຢາກເບິ່ງວ່າບຸກຄົນໃດເປັນບັນດິດ ສັງເກດຂໍ້ນີ້ແຫຼະ. ຊິຈົບຫຍັງມາກໍຢ່າ ຍັງເວົ້າກ່ອນໝູ່ຢູ່ ນັ້ນບໍ່ແມ່ນບັນດິດນະ. ຍັງຈົ່ມເລື່ອງບໍ່ດີຂອງຜູ້ນັ້ນ ຈົ່ມເລື່ອງບໍ່ດີຂອງຜູ້ນີ້ ເພິ່ນເອີ້ນວ່າຄົນພານ ຄົນພານຢູ່ໃນ ເພິ່ນຈຶ່ງເວົ້າວ່າ ອະເສວະນາຈະພາລານັງ ບໍ່ໃຫ້ຄົບຄົນພານ. ບັນດິດຕານັນຈະເສວະນາ ວ່າຄົບແຕ່ບັນດິດ ເຫັນບໍ່? ເພາະຄົບຄົນພານ ເຂົາຈະເວົ້າແຕ່ແນວບໍ່ດີ ຈິດເຮົາຈະເປັນອະກຸສົນ ແລ້ວກະໄດ້ຍິນຊຸມື້ຊຸມື້ ແລ້ວກະເຫັນວ່າມັນຝັງເລິກຢູ່ໃນໃຈ ແລ້ວກະເຮັດແນວຄິດບໍ່ດີ ປະຕິບັດບໍ່ດີ. ຄັນຄົບບັນດິດ ເພິ່ນຈະເວົ້າແຕ່ແນວດີໆ ເຮົາປະຕິບັດ ມັນກໍຈະເລີນກ້າວໜ້າໄວ. ອັນນີ້ເອີ້ນວ່າຢູ່ໃນຂໍ້ການເຊີດຊູບັນດິດໃຫ້ສູງສົ່ງ. ອັນນີ້ເອີ້ນວ່າສິ່ງທີ່ເຮົາໄດ້ຈາກການບູຊາທີ່ຖືກຕ້ອງ ເຮັດໃຫ້ເຮົາເປັນຄົນ ເອີ້ນວ່າມີລະບຽບວິໄນ ອ່ອນນ້ອມຖ່ອມຕົນ ກະຮູ້ຈັກເຄົາລົບ ສຳຄັນເລີຍແມ່ນຈິດໃຈຜ່ອງໃສຢູ່ຕະຫຼອດເວລາ ຍ້ອນເກີດຈາກການປະຕິບັດບູຊາ.